ບາຍດີທຸກຄົນ, ມື້ນີ້ຈະພາບັນດາແມ່ລູກອ່ອນ ຫຼືວ່າຜູ້ທີ່ມີເດັກນ້ອຍ 2 ປີລົງລຸ່ມ ອອກແຮງງານລວມ. ເຂົາຈະພາກັນເສຍຫຍ້າ, ບ່ອນທີ່ເສຍກໍຈະແມ່ນບໍລິເວນເຮືອນຮົ່ມ. ກໍຈະພາກັນອະນາໄມທາງໃນກ່ອນ. ອະນາໄມອັນໂຕທີ່ປູກພືດລະດູແລ້ງ, ແລ້ວອະນາໄມແລ້ວກໍຈະຂຸດປະໄວ້ເພື່ອຕາກແດດ ແລະ ຈະເອົາພືດລະດູຝົນມາປູກໃສ່. ແລະ ເມື່ອອະນາໄມທາງໃນແລ້ວກໍຈະໄປອະນາໄມທາງນອກຕື່ມ. ກໍຈະບົວລະບັດຮັກສາຊ່ວຍກັນ. ໃນເມື່ອອະນາໄມແລ້ວກໍຈະເລີ່ມເອົາແນວປູກລະດູຝົນມາປູກໃສ່. ເຮົາກໍຈະເລີ່ມປູກແກ່ນໝາກອຶ ຫຼືວ່າແກ່ນນ້ຳເຕົ້າ. ຫຼືວ່ານອກນັ້ນກໍຍັງມີຫຼາຍຊະນິດ. ແລະ ເມື່ອປູກແລ້ວກໍຈະປູກຂີງແດ່, ປູກເບຍໝາກເຜັດແດ່. ໃນເມື່ອເອົາແນວປູກແລ້ວກໍປູກເປັນທີ່ຮຽບຮ້ອຍແລ້ວ, ບັດນີ້ເຮົາກໍຈະ